ອາຫານທີ່ບໍ່ຄວນກິນ ຫຼື ຄວນຫຼີກລ່ຽງເພື່ອຮັກສາສຸຂະພາບ ສາມາດແບ່ງອອກເປັນຫຼາຍກຸ່ມຕາມຄວາມສ່ຽງຕໍ່ຮ່າງກາຍດັ່ງນີ້. ອາຫານທີ່ມີຄວາມສ່ຽງຕໍ່ເຊື້ອພະຍາດ ແລະ ແມ່ທ້ອງໄດ້ແກ່ ອາຫານດິບ ຫຼື ປຸງແຕ່ງບໍ່ສຸກ ເຊັ່ນ ລາບເລືອດ, ກ້ອຍປາດິບ ຫຼື ຊີ້ນດິບ ເພາະອາດມີເຊື້ອແບັກທີເຣຍອັນຕະລາຍ ແລະ ມີແມ່ທ້ອງ, ພະຍາດໃບໄມ້ໃນຕັບ. ນອກນີ້ກໍມີຜັກສົດທີ່ບໍ່ໄດ້ລ້າງສະອາດ, ອາດມີສານເຄມີຕົກຄ້າງ ຫຼື ໄຂ່ແມ່ທ້ອງຈາກດິນ ແລະ ນ້ຳ. ສ່ວນນ້ຳດື່ມທີ່ບໍ່ໄດ້ມາດຕະຖານກໍພາໃຫ້ເສຍສຸຂະພາບໄດ້. ຄວນຫຼີກລ່ຽງນ້ຳປະປາທີ່ບໍ່ໄດ້ຕົ້ມສຸກ ຫຼື ນ້ຳກ້ອນທີ່ບໍ່ຮູ້ແຫຼ່ງທີ່ມາທີ່ຊັດເຈນ. ສຳລັບອາຫານທີ່ສົ່ງຜົນເສຍຕໍ່ສຸຂະພາບໃນໄລຍະຍາວ ແມ່ນປະເພດອາຫານທີ່ມີໄຂມັນສູງ ແລະ ຂອງຈືນ. ອາຫານທີ່ຈືນດ້ວຍນ້ຳມັນຊ້ຳ ຫຼື ນ້ຳມັນລາຄາຖືກ ມີໄຂມັນສູງ ເຊິ່ງເພີ່ມຄວາມສ່ຽງຕໍ່ພະຍາດຫົວໃຈ ແລະ ເບົາຫວານ. ອາຫານແປຮູບເຊັ່ນ ໄສ້ກອກ, ໝູຍໍ ຫຼື ຊີ້ນກະປ໋ອງ ເພາະມີປະລິມານໂຊດຽມ ຫຼື ເກືອ ແລະ ສານກັນບູດສູງ. ເຄື່ອງດື່ມທີ່ມີນ້ຳຕານສູງເຊັ່ນ ນ້ຳຫວານ, ນ້ຳອັດລົມ ເຊິ່ງເປັນສາເຫດຫຼັກຂອງພະຍາດອ້ວນ ແລະ ລະດັບນ້ຳຕານໃນເລືອດສູງ. ອາຫານທີ່ມີລົດຊາດເຄັມຈັດ, ການກິນເກືອ ຫຼື ແປ້ງນົວຫຼາຍເກີນໄປ ເພີ່ມຄວາມສ່ຽງຕໍ່ພະຍາດຄວາມດັນເລືອດສູງ ແລະ ພະຍາດໄຕ. ສ່ວນອາຫານທີ່ຄວນລະວັງເປັນພິເສດແມ່ນອາຫານໝັກດອງທີ່ບໍ່ສະອາດ ເຊັ່ນ ປາແດກ ຫຼື ຜັກດອງ ຖ້າຂະບວນການຜະລິດບໍ່ໄດ້ມາດຕະຖານ ອາດມີເຊື້ອຈຸລິນຊີທີ່ເຮັດໃຫ້ເກີດອາຫານເປັນພິດ. ອາຫານທີ່ໃກ້ໝົດອາຍຸ ຫຼື ມີກິ່ນຜິດປົກກະຕິ ຄວນກວດເບິ່ງວັນໝົດອາຍຸ ແລະ ສະພາບຂອງອາຫານກ່ອນກິນສະເໝີ. ໃນວັນທີ 12 ມີນາ 2025, ທ່ານ ສະເຫວີຍ ສີລາວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນປະເພນີລາວ ພ.ສ. 2569 ຄ.ສ. 2026 ຢູ່ນະຄອນຫຼວງພະບາງຕໍ່ສື່ມວນຊົນວ່າ ໃນປີ 2026 ນີ້, ການຈັດງານບຸນປີໃໝ່ລາວທີ່ນະຄອນຫຼວງພະບາງ ຈະໄດ້ຈັດກິດຈະກຳໃນລະຫວ່າງວັນທີ 11 ຫາ 20 ເມສາ. ມາຮອດປັດຈຸບັນໄດ້ສຳເລັດການປຶກສາຫາລືໃນການກະກຽມວຽກງານແຕ່ລະດ້ານ ແລະ ໄດ້ມອບໝາຍແຕ່ລະວຽກໃຫ້ແຕ່ລະອະນຸກຳມະການດຳເນີນການຈັດຕັ້ງປະຕິບັດວຽກງານທີ່ຕົນຮັບຜິດຊອບ, ໂດຍໄດ້ສ້າງແຜນລະອຽດເຄື່ອນໄຫວບຸນ, ລະບຽບການຫຼິ້ນບຸນ, ຂະບວນແຫ່ໃນພິທີຫໍເວ້ ແລະ ພິທີອາລາທະນາອັນເຊີນພະບາງລົງຫົດສົງ, ຕິດພັນກັບວຽກງານອັນເລັ່ງດ່ວນທີ່ສຸດ ຄືວຽກການລະດົມທຶນ ແລະ ປຸກລະດົມຮັບອາສາສະໝັກນາງສາວງາມເຂົ້າປະກວດນາງສັງຂານ ເພື່ອໃຫ້ສັງຄົມໄດ້ມີສ່ວນຮ່ວມກັບງານບຸນປະເພນີ. ທ່ານ ສະເຫວີຍ ສີລາວັນ ໃຫ້ຮູ້ຕື່ມວ່າ ບຸນປີໃໝ່ລາວເປັນບຸນປະເພນີທີ່ສຳຄັນຂອງຄົນລາວ, ເປັນປາງບຸນໃຫຍ່ທີ່ໄດ້ສະເຫຼີມສະຫຼອງກັນທົ່ວປະເທດ, ຕັ້ງແຕ່ເໜືອຮອດໃຕ້, ໂດຍທົ່ວປະເທດ, ໂດຍໄດ້ເລີ່ມແຕ່ວັນທີ 14 ຫາ 16 ຂອງເດືອນເມສາ, ເຊິ່ງເປັນເດືອນທີ່ອາກາດຮ້ອນອົບເອົ້າໃນຮອບປີ, ຈຶ່ງມີການຫົດສົງນ້ຳເພື່ອເປັນການລ້າງຊວຍ, ອວຍພອນເຊິ່ງກັນແລະກັນ, ເອົາສິ່ງບໍ່ດີໃຫ້ໝົດໄປກັບປີເກົ່າ. ສະເພາະນະຄອນຫຼວງພະບາງ ເມືອງມໍລະດົກໂລກ ຈະມີກິດຈະກຳຫຼາກຫຼາຍໃນແຕ່ລະປີ ເພື່ອດຶງດູດນັກທ່ອງທ່ຽວ ສຳຜັດວັດທະນະທຳ ແລະ ຮີດຄອງປະເພນີດັ້ງເດີມ. ອັນພົ້ນເດັ່ນແມ່ນ ໂຫຼະລາດ, ຕະຫຼາດນັດແບບມວນຊົນ, ການແຫ່ຊ້າງຮຽງເກີຍ, ຕົບພະທາດຊາຍທີ່ດອນຊາຍມົງຄຸນ, ການສະຫຼອງບຸນປີໃໝ່ຂອງເຜົ່າລື້ຢູ່ບ້ານຜານົມ, ການຫໍເວ້, ການແຫ່ຮູບຈຳລອງພະຍານາກແຕ່ພະທາດຈອມສີ ລົງມາເຂົ້າສູ່ພິທີໜອງໃນຫໍພິພິດຕະພັນແຫ່ງຊາດ ຫຼື ພະລາຊະວັງເກົ່າ, ພິທີອາລາທະນາອັນເຊີນພະບາງລົງຫົດສົງ ແລະ ອື່ນໆ. ເຊິ່ງປີນີ້ໄດ້ກຳນົດເປັນເວລາ 10 ວັນ, ນັບຕັ້ງແຕ່ວັນທີ 11 ຫາ 20 ເມສາ 2026. ໂອກາດນີ້ໄດ້ເຊີນຊວນປະຊາຊົນບັນດາເຜົ່າ, ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມບັນດາກິດຈະກຳໃນການສະເຫຼີມສະຫຼອງບຸນປີໃໝ່ລາວທົ່ວນະຄອນຫຼວງພະບາງ ເມືອງມໍລະດົກໂລກ. ຮັບຮອງວ່າທ່ານຈະໄດ້ສຳຜັດກັບວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວຫຼວງພະບາງ ທີ່ສືບທອດກັນມາແຕ່ບູຮານນະການ. ພິທີຈັດຂຶ້ນໃນວັນທີ 12 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ທ່ານ ບົວຄົງ ນາມມະວົງ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ທະນູສອນ ທຳມະວົງ ເລຂາພັກແຂວງບໍລິຄຳໄຊ, ມີຮອງປະທານຜູ້ປະຈຳການຄະນະກຳມະການປະຊາຊົນ, ກຳມະການຂັ້ນແຂວງຂັ້ນເມືອງເຂົ້າຮ່ວມ. ເມືອງໄຊຈຳພອນເປັນເມືອງທີ 7 ຂອງແຂວງບໍລິຄຳໄຊ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພຶດສະພາ 2009, ເປັນເມືອງທຸກຍາກ, ຕັ້ງຢູ່ພາກຕາເວັນອອກສຽງເໜືອຂອງແຂວງ, ເປັນເມືອງເທິງພູດອຍ, ປັດຈຸບັນມີພົນລະເມືອງ 11,000 ກວ່າຄົນ, ຍິງ 5,000 ກວ່າຄົນ. ທັງເປັນບ້ານເກີດຂອງທ່ານ ສີສົມພອນ ລໍວັນໄຊ ອະດີດກຳມະການກົມການເມືອງສູນກາງພັກຄົນທຳອິດຂອງແຂວງ. ຕະຫຼອດໄລຍະຜ່ານມາ ແຂວງບໍລິຄຳໄຊໄດ້ໃຫ້ຄວາມສຳຄັນ ແລະ ຖືເອົາເປົ້າໝາຍສ້າງການພັດທະນາພື້ນຖານໂຄງລ່າງ ໄປຄວບຄູ່ກັບການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ບັນດາພາກທຸລະກິດພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນຢູ່ແຂວງບໍລິຄຳໄຊ. ສຳລັບບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ເຊິ່ງເປັນຜູ້ລົງທຶນລາຍໃຫຍ່ຈາກ ສສ ຫວຽດນາມ ທີ່ພວມລົງທຶນຢູ່ບັນດາໂຄງການໄຟຟ້າພະລັງງານລົມຢູ່ແຂວງ ຖືວ່າເປັນຜູ້ລົງທຶນທີ່ມີຄວາມສຳຄັນອັນດັບຕົ້ນໃນປະເທດ. ເວົ້າລວມ, ເວົ້າສະເພາະຢູ່ແຂວງບໍລິຄຳໄຊ, ບໍລິສັດໄດ້ຕັ້ງໜ້າລົງທຶນເຮັດແທ້ທຳຈິງ, ທັງໄດ້ໃຫ້ການຊ່ວຍເຫຼືອພັດທະນາພື້ນຖານໂຄງລ່າງ ແລະ ຊ່ວຍເຫຼືອດ້ານອື່ນໆໃຫ້ແກ່ແຂວງ ແລະ ເມືອງບ່ອນຕັ້ງຢູ່ໂຄງການ ລວມມູນຄ່າຫຼາຍຮ້ອຍຕື້ກີບ. ສະເພາະການລົງຊ່ວຍເຫຼືອທຶນກໍ່ສ້າງເສັ້ນທາງຈາກເທດສະບານເມືອງໄຊຈຳພອນ ຫາດ່ານນ້ຳອອນ ມີຄວາມຍາວ 35 ກິໂລແມັດ ແລະ ໄດ້ກໍ່ສ້າງຂົວສອງແຫ່ງ ລວມມູນຄ່າການລົງທຶນ 260 ກວ່າຕື້ກີບ. ເຊິ່ງເປັນໂຄງການລົງທຶນທີ່ໄດ້ຮັບການຊ່ວຍເຫຼືອກໍ່ສ້າງຈາກກຸ່ມບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານລາວຫວຽດ, ຜູ້ລົງທຶນບັນດາກຸ່ມໂຄງການໄຟຟ້າພະລັງງານລົມ ເຈືອງເຊິນ ຢູ່ເມືອງໄຊຈຳພອນ ແຂວງບໍລິຄຳໄຊ, ເຊິ່ງເປັນການປະກອບສ່ວນຊ່ວຍເຫຼືອອັນໃຫຍ່ຫຼວງເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ໂດຍສະເພາະການພັດທະນາພື້ນຖານໂຄງລ່າງຂອງເມືອງໄຊຈຳພອນ. 2026 ບໍລິສັດຜະລິດຈຳໜ່າຍເຄື່ອງກິລາພິມລາຍ ໄອສະປອດ ສືບຕໍ່ໃຫ້ການສະໜັບສະໜູນເຄື່ອງນຸ່ງກິລາພິມລາຍງາມໆ ຈຳນວນ 40 ກວ່າຊຸດ, ລວມມູນຄ່າຫຼາຍກວ່າ 10 ລ້ານກີບ ໃຫ້ແກ່ກຸ່ມນັກກິລາສາຍຂ່າວກິລາ ຫຼື ລາວສະປອດມີເດຍ ເພື່ອສືບຕໍ່ເຄື່ອນໄຫວອອກກຳລັງກາຍ, ສ້າງກິດຈະກຳຮ່ວມກັບບັນດາພາກສ່ວນຕ່າງໆ ທັງພາກລັດ, ເອກະຊົນ ປະຈຳປີ 2026 ເພື່ອສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ. ພິທີມອບຮັບເຄື່ອງກິລາຄັ້ງນີ້ ໄດ້ຈັດຂຶ້ນໃນວັນທີ 12 ມີນາ 2026 ທີ່ສະໜາມກິລາກາງມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ເປັນການກ່າວມອບໂດຍທ່ານ ໄພລະຄອນ ບຸນວິຊຽນ ຫຼື ປະທານໄອ ປະທານບໍລິສັດຜະລິດ ແລະ ຈຳໜ່າຍເຄື່ອງກິລາພິມລາຍ ໄອສະປອດ. ຕາງໜ້າກ່າວຮັບແມ່ນທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີທ່ານ ສຸກສາຄອນ ສີປະເສີດ ຜູ້ອຳນວຍການສູນໂຄສະນາຂ່າວສານການສຶກສາ ແລະ ກິລາ ແລະ ຄະນະບໍລິຫານງານກຸ່ມນັກກິລາສາຍກິລາ ຕະຫຼອດຮອດສະມາຊິກສື່ມວນຊົນທຸກພາກສ່ວນເຂົ້າຮ່ວມເປັນສັກຂີພິຍານ. ບໍລິສັດຜະລິດຈຳໜ່າຍເຄື່ອງກິລາພິມລາຍ ໄອສະປອດ ໄດ້ໃຫ້ການສະໜັບສະໜູນເຄື່ອງກິລາພິມລາຍ ສົ່ງເສີມກຸ່ມນັກຂ່າວສາຍກິລາເຄື່ອນໄຫວຂະບວນການມາໄດ້ເກືອບ 10 ປີແລ້ວ ເພື່ອສ້າງໂອກາດໃຫ້ບັນດານັກຂ່າວສາຍກິລາໄດ້ພົບປະແລກປ່ຽນປະສົບການດ້ານການເຮັດຂ່າວ ແລະ ຖ່າຍຮູບ ໂດຍເອົາກິລາເປັນສື່ກາງ, ພ້ອມກັນສ້າງໃຫ້ມີສຸຂະພາບແຂງແຮງ ກາຍເປັນກະບອກສຽງສຳຄັນໃຫ້ແກ່ສັງຄົມລາວຕະຫຼອດໄປ. ຫຼັງຈາກພິທີມອບຮັບສຳເລັດແລ້ວ ກໍໄດ້ມີການແຂ່ງຂັນເຕະບານ ນັດກະຊັບມິດ ລະຫວ່າງ ໄອສະປອດ ພົບກັບກຸ່ມນັກກິລາສາຍຂ່າວກິລາ. ຜ່ານການແຂ່ງຂັນປາກົດວ່າທັງສອງທີມສະເໝີກັນ 7 ຕໍ່ 7 ປະຕູ. ເປັນທາງການ. ພິທີຈັດຂຶ້ນໃນວັນທີ 11 ມີນານີ້ ທີ່ສານປະຊາຊົນສູງສຸດ ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ພິທີ ໂດຍສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີພະນັກງານການນຳຈາກສານປະຊາຊົນສູງສຸດ ແລະ ກະຊວງຍຸຕິທຳເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງມອບຮັບໜ້າທີ່ຮັກສາການປະທານສານປະຊາຊົນສູງສຸດ ລະຫວ່າງ ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດຜູ້ເກົ່າ ໄປຮັບໜ້າທີ່ໃໝ່ ແລະ ສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຮັກສາການປະທານສານປະຊາຊົນສູງສຸດຜູ້ໃໝ່. ຈາກນັ້ນກໍໄດ້ລົງນາມມອບຮັບໜ້າທີ່ຢ່າງເປັນທາງການ. ໃນໂອກາດດຽວກັນ, ສະຫາຍນາງ ສີໄສ ລືເດດມູນສອນ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານປະທານສານປະຊາຊົນສູງສຸດຜູ້ເກົ່າ ທີ່ໄດ້ຕັ້ງໜ້າຈັດຕັ້ງປະຕິບັດບັນດາໜ້າທີ່ວຽກງານທີ່ຮັບຜິດຊອບ ມີຜົນສຳເລັດຫຼາຍດ້ານ ແລະ ເພື່ອສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ອົງຄະນະພັກສານປະຊາຊົນສູງສຸດ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ໃຫ້ບັນດາສະຫາຍຈົ່ງພ້ອມກັນເອົາໃຈໃສ່ຕື່ມບາງດ້ານ, ຕົ້ນຕໍແມ່ນ ມອບໃຫ້ບັນດາສະຫາຍຄະນະພັກການນຳທຸກຂັ້ນຂອງສານປະຊາຊົນ ສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນພັກ, ຄະນະປະຈຳພັກໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານ, ສະມາຊິກພັກ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍ, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດ, ແຜນພັດທະນາວຽກງານສານປະຊາຊົນໃນ 5 ປີຕໍ່ໜ້າ, ກໍຄືທິດທາງແຜນການວາງອອກໃຫ້ສະມາຊິກພັກ, ພະນັກງານທົ່ວຂະແໜງສານປະຊາຊົນ ມີຄວາມຮັບຮູ້ເຂົ້າໃຈຢ່າງເປັນເອກະພາບ ແລະ ນຳໄປຈັດຕັ້ງຜັນຂະຫຍາຍເປັນແຜນການ, ແຜນງານ, ກິດຈະກຳປະຕິບັດໃຫ້ແທດເໝາະກັບສະພາບຄວາມເປັນຈິງຂອງສານແຕ່ລະຂັ້ນ, ເພື່ອປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສານປະຊາຊົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍວ່າດ້ວຍສານປະຊາຊົນ, ກົດໝາຍ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ ໃຫ້ມີຜົນສຳເລັດຕາມຄຳຂວັນຂອງສານປະຊາຊົນທີ່ວ່າ ບໍລິການດີ, ມີວິໄນ, ຕັດສິນວ່ອງໄວ, ໂປ່ງໃສ, ທ່ຽງທຳ, ກວດກາເຂັ້ມງວດ ແລະ ທັນການ. ສືບຕໍ່ເອົາໃຈໃສ່ປະຕິບັດຫຼັກການນຳພາຂອງພັກຢ່າງເຂັ້ມງວດ, ມີການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະພັກຢ່າງຈະແຈ້ງ, ມີລະບອບປະຊຸມປຶກສາຫາລືເປັນເອກະພາບພາຍໃນຄະນະພັກ, ກໍຄືຄະນະນຳທຸກຂັ້ນ, ເຮັດສຳເລັດໜ້າທີ່ທີ່ຖືກມອບໝາຍເພື່ອຮັບໃຊ້ປະຊາຊົນ, ຮັບໃຊ້ພາລະກິດປະຕິວັດຂອງພັກ, ພ້ອມກັນພັດທະນາສ້າງສານປະຊາຊົນນັບມື້ໄດ້ຮັບການປັບປຸງດີຂຶ້ນເລື້ອຍໆ. ກອງປະຊຸມໄດ້ຈັດຂຶ້ນໃນວັນທີ 13 ມີນາ 2026 ໂດຍການເປັນປະທານຂອງທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີບັນດາຮອງປະທານສານປະຊາຊົນນະຄອນຫຼວງວຽງຈັນ, ສານເຂດ ພ້ອມດ້ວຍຜູ້ພິພາກສາ ແລະ ພະນັກງານຫຼັກແຫຼ່ງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານນາງ ສຸພາມາດ ແສນມາອາດມຸນຕີ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວວ່າ ໃນ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ໄດ້ຖືເອົາວຽກງານນະໂຍບາຍເປັນສິ່ງສຳຄັນໃນວຽກງານບໍລິຫານບຸກຄະລາກອນ ເພື່ອເຮັດໃຫ້ພະນັກງານລັດຖະກອນໄດ້ເຫັນວ່າ ຄະນະພັກຄະນະນຳໃຫ້ຄວາມສຳຄັນ ແລະ ມີຄວາມເອົາໃຈໃສ່ຢ່າງສະໝ່ຳສະເໝີ. ເຊິ່ງຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ວິຊາສະເພາະຂອງຕົນ ໃນການຄົ້ນຄວ້າ, ພິຈາລະນາ, ຕັດສິນ ແລະ ພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ, ຊີ້ນຳຢ່າງໃກ້ຊິດບັນດາຄະນະສານ, ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ເອົາໃຈໃສ່ປະສານສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ຈະນຳສະເໜີຕໍ່ສານທີ່ໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ຄົບຖ້ວນ. ເຊິ່ງໃນໄລຍະ 1 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດໃນນະຄອນຫຼວງ ໄດ້ຮັບຄະດີທັງໝົດ ແລະ ມີຄະດີມ້າງມາແຕ່ປີ 2024 ຈຳນວນ 1,400 ກວ່າເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,200 ກວ່າເລື່ອງ, ລວມທັງໝົດ 3,700 ກວ່າເລື່ອງ, ເຊິ່ງສາມາດແກ້ໄຂໄດ້ໄກ່ເກ່ຍຄື 91 ເລື່ອງ, ຕັດສິນ 1,734 ເລື່ອງ, ພິພາກສາ 156 ເລື່ອງ, ເຊັດມ້ຽນ 44 ເລື່ອງ, ຊີ້ຂາດ 30 ເລື່ອງ, ສົ່ງຄືນອົງການໄອຍະການປະຊາຊົນນະຄອນຫຼວງວຽງຈັນ 161 ເລື່ອງ, ລວມແກ້ໄຂທັງໝົດ 2,216 ເລື່ອງ, ເທົ່າກັບ 59.57 ສ່ວນຮ້ອຍຂອງຄະດີທັງໝົດ. ຖ້າທຽບໃສ່ແຜນການປີບັນລຸໄດ້ 85 ສ່ວນຮ້ອຍ, ເຫັນວ່າຍັງຫຼຸດຄາດໝາຍ. ພວມດຳເນີນປັດຈຸບັນ 1,504 ເລື່ອງ, ຈຳນວນຄະດີທີ່ແກ້ໄຂ 2,605 ເລື່ອງ, ມີຄູ່ຄວາມຂໍອຸທອນ ແລະ ລົບລ້າງ 62 ເລື່ອງ, ເທົ່າກັບ 2.38 ສ່ວນຮ້ອຍຂອງຄະດີທີ່ແກ້ໄຂໄດ້ທັງໝົດ. ຖ້າທຽບໃສ່ແຜນການປີ, ຈຳນວນຂໍອຸທອນ ແລະ ຂໍລົບລ້າງບໍ່ເກີນ 15 ສ່ວນຮ້ອຍ, ເຫັນວ່າໄດ້ລື່ນຄາດໝາຍ. ຈາກນັ້ນຍັງໄດ້ຜ່ານທິດທາງແຜນການໃນຕໍ່ໜ້າຕື່ມອີກ. ວັນທີ 10 ມີນາ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະເຂົ້າພົບພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ ພ້ອມດ້ວຍຄະນະ ຢູ່ທີ່ຫ້ອງວ່າການແຂວງ. ໃນໂອກາດທີ່ມາເຄື່ອນໄຫວຊີ້ນຳວຽກງານຢູ່ແຂວງຫຼວງນ້ຳທາ, ທ່ານກໍໄດ້ລາຍງານຈຸດປະສົງຂອງການມາເຄື່ອນໄຫວ ແລະ ຢ້ຽມຢາມແຂວງຫຼວງນ້ຳທາໃນຄັ້ງນີ້ໃຫ້ຮັບຊາບ. ໂອກາດນີ້ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກໍໄດ້ສະແດງຄວາມຍິນດີຕ້ອນຮັບໃນການມາເຄື່ອນໄຫວຊີ້ນຳວຽກງານທາງລັດຖະການ ຢູ່ແຂວງຂອງທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ດ້ວຍຄວາມອົບອຸ່ນ, ພ້ອມທັງໄດ້ລາຍງານສະພາບຈຸດພິເສດຂອງແຂວງໂດຍສັງເຂບໃຫ້ຮັບຊາບ ແລະ ໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບວຽກງານພະນັກງານ, ການປັບປຸງກົງຈັກການຈັດຕັ້ງ ແລະ ການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາຕື່ມອີກ. ໃນໂອກາດດຽວກັນ, ທ່ານ ມາໄລທອງ ກົມມະສິດ ກໍໄດ້ພົບປະໂອ້ລົມພະນັກງານຫຼັກແຫຼ່ງໃນຂະແໜງການທີ່ກ່ຽວຂ້ອງຂັ້ນແຂວງເມືອງ ຢູ່ທີ່ສະໂມສອນແຂວງ. ຈາກນັ້ນ, ທ່ານ ຈັນພິພັກ ກອງຈຳປາ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານອຸດສາຫະກຳ ແລະ ການຄ້າແຂວງປີ 2025 ແລະ ທິດທາງແຜນການວຽກງານຈຸດສຸມ 2026. ແຂວງຫຼວງນ້ຳທາມີເຂື່ອນນ້ຳຕະລານ, ເຂື່ອນນ້ຳທາ 3, ເຂື່ອນນ້ຳລ້ອງ 2 ທີ່ກຳລັງກໍ່ສ້າງ, ມີສະຖານີໄຟຟ້າ 115 ກິໂລວັດ ຈຳນວນໜຶ່ງແຫ່ງ, ມີໝໍ້ແປງ 1,243 ໜ່ວຍ, ຈຳນວນກະແສໄຟຟ້າ 603.41 ລ້ານກິໂລວັດໂມງ, ລື່ນແຜນການ 46 ສ່ວນຮ້ອຍ, ທຽບໃສ່ 5 ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ, ຈຳໜ່າຍຖ່ານຫີນໄດ້ 100,000 ກວ່າໂຕນ, ມູນຄ່າ 141 ຕື້ກີບ, ແຮ່ຝຸ່ນອັງຕີມອນເຂັ້ມຂຸ້ນໄດ້ 400.66 ໂຕນ, ມູນຄ່າ 84 ຕື້ກີບ, ຫີນຄົບຮັບໃຊ້ການກໍ່ສ້າງໄດ້ 20,473 ແມັດກ້ອນ, ມູນຄ່າ 3 ຕື້ກວ່າກີບ, ມີຕະຫຼາດກະສິກຳອຸດສາຫະກຳ 18 ແຫ່ງ, ເຊິ່ງເປັນຕະຫຼາດຂະໜາດກາງຫ້າແຫ່ງ, ຕະຫຼາດນ້ອຍ 10 ແຫ່ງ, ຕະຫຼາດກາງຄືນສາມແຫ່ງ, ມີປ້ຳນ້ຳມັນ 120 ປ້ຳ. ພິເສດການຄຸ້ມຄອງນ້ຳມັນເຊື້ອໄຟແມ່ນປະຕິບັດໄດ້ຕາມນິຕິກຳກ່ຽວຂ້ອງຂັ້ນເທິງກຳນົດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ມີນາ 2026 ທີ່ສະພາປະຊາຊົນແຂວງບໍ່ແກ້ວເປັນເຈົ້າພາບ. ເຂົ້າຮ່ວມມີທ່ານ ຈອມສີ ລັດຕະນະປັນ ປະທານສະພາປະຊາຊົນແຂວງບໍ່ແກ້ວ, ມີທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ, ມີບັນດາຄະນະປະຈຳສະພາ, ປະທານ, ຮອງປະທານຄະນະກຳມະການ, ຫົວໜ້າ, ຮອງຫົວໜ້າຂະແໜງການ, ພະນັກງານວິຊາການສອງແຂວງບໍ່ແກ້ວ ຄຳມ່ວນເຂົ້າຮ່ວມ. ໃນກອງປະຊຸມທັງສອງແຂວງແມ່ນໄດ້ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາ. ສຳລັບແຂວງບໍ່ແກ້ວ ໄດ້ລາຍງານສະພາບລວມໃນການຈັດຕັ້ງປະຕິບັດສາມພາລະບົດບາດ ໂດຍແມ່ນທ່ານ ຄຳຈັນ ອິນທະຈັກ ຮອງປະທານສະພາປະຊາຊົນແຂວງບໍ່ແກ້ວ. ຕະຫຼອດໄລຍະຜ່ານມາ, ຄະນະນຳສະພາປະຊາຊົນໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ໂດຍສະເພາະໄດ້ປະຕິບັດສາມພາລະບົດບາດ ເປັນຕົ້ນແມ່ນດ້ານນິຕິກຳໄດ້ເອົາໃຈໃສ່ປະສານສົມທົບ ແລະ ຊຸກຍູ້ອົງການປົກຄອງແຂວງ ເພື່ອສ້າງນິຕິກຳໃຕ້ກົດໝາຍຂອງແຂວງ, ນຳສະເໜີຕໍ່ກອງປະຊຸມສະພາປະຊາຊົນແຂວງພິຈາລະນາ ຮັບຮອງນິຕິກຳຕ່າງໆເປັນບ່ອນອີງ ແລະ ອຳນວຍຄວາມສະດວກໃຫ້ແກ່ການຈັດຕັ້ງ ແລະ ເຄື່ອນໄຫວວຽກງານຕ່າງໆ ດ້ວຍການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ການຕົກລົງບັນຫາສຳຄັນພື້ນຖານຂອງແຂວງ ຜ່ານກົນໄກການດຳເນີນກອງປະຊຸມສະໄໝສາມັນ, ກອງປະຊຸມສະໄໝວິສາມັນ ແລະ ກອງປະຊຸມຄະນະປະຈຳສະພາປະຊາຊົນແຂວງ ໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງໄດ້ທັງໝົດ 134 ສະບັບ. ດ້ານການຕິດຕາມກວດກາ ໄດ້ປະຕິບັດຕາມໜ້າທີ່ຂອງການກວດສອບຕາມບົດສະຫຼຸບຂາດຕົວ ແຕ່ລະພາກສ່ວນທີ່ໄດ້ລາຍງານໃຫ້ສະພາປະຊາຊົນແຂວງ ເພື່ອປະຕິບັດລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ. ຈາກນັ້ນ ທ່ານນາງ ບັງອອນ ໄຊຍະສິດ ຮອງປະທານສະພາປະຊາຊົນແຂວງຄຳມ່ວນ ໄດ້ລາຍງານສະພາບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານຕິດຕາມກວດກາໂດຍສັງເຂບ. ສຳລັບການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍຂອງສະພາປະຊາຊົນແຂວງຄຳມ່ວນ ແມ່ນໄດ້ທັງໝົດ 20 ສະບັບ. ໃນນັ້ນ ນິຕິກຳສ້າງໃໝ່ 19 ສະບັບ, ປັບປຸງໜຶ່ງສະບັບ. ດ້ານການຕົກລົງບັນຫາພື້ນຖານທີ່ສຳຄັນຂອງທ້ອງຖິ່ນ ໂດຍຜ່ານການດຳເນີນກອງປະຊຸມສະໄໝສາມັນ ແລະ ວິສາມັນຂອງສະພາປະຊາຊົນແຂວງຄຳມ່ວນໄດ້ 33 ຄັ້ງ, ໄດ້ພິຈາລະນາຮັບຮອງເອົາ 125 ສະບັບ. ໃນນັ້ນ ການເມືອງການປົກຄອງ 17 ສະບັບ ແລະ ເສດຖະກິດສັງຄົມ 62 ສະບັບ. ດ້ານການຈັດຕັ້ງບຸກຄະລາກອນ 46 ສະບັບ ແລະ ວຽກອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າເຊັ່ນດຽວກັນ. ປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ມີນາ 2026 ທີ່ສະໂມສອນຂອງແຂວງສາລະວັນ, ໂດຍການເຂົ້າຮ່ວມເປັນປະທານຂອງ ດຣ. ບຸນຕາ ອ່ອນນາວົງ ຫົວໜ້າກົມເຄຫາ ແລະ ຜັງເມືອງ ແລະ ທ່ານ ມິດໄຊ ໄຊຍະບັນຫາ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກະຊວງທີ່ກ່ຽວຂ້ອງ ແລະ ຜູ້ເຂົ້າຮ່ວມ ທີ່ມາຈາກພາກກາງ, ພາກໃຕ້ ຄື ແຂວງສາລະວັນ, ເຊກອງ, ອັດຕະປື, ຈຳປາສັກ, ສະຫວັນນະເຂດ ແລະ ຄຳມ່ວນ. ໃນນັ້ນມີຫ້ອງວ່າການແຂວງ, ເມືອງ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ເມືອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອເຜີຍແຜ່ກົດໝາຍວ່າດ້ວຍທີ່ຢູ່ອາໄສ ແລະ ດຳລັດວ່າດ້ວຍການຄຸ້ມຄອງການອອກແບບສຳນັກງານຂອງລັດ ທີ່ເປັນນິຕິກຳສ້າງໃໝ່, ລາຄາຫົວໜ່ວຍກໍ່ສ້າງເຄຫາສະຖານ ແລະ ວິໄສທັດຮອດປີ 2035, ຍຸດທະສາດການພັດທະນາເຄຫາສະຖານ ແລະ ຕົວເມືອງໄລຍະ 2023 ຫາ 2030 ແລະ ແຜນພັດທະນາ 5 ປີ 2026 ຫາ 2030 ເປັນການປັບປຸງທີ່ປະກອບສ່ວນເຂົ້າໃນການຄຸ້ມຄອງ ແລະ ພັດທະນາວຽກງານເຄຫາ ແລະ ຜັງເມືອງ, ແນໃສ່ຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຄວບຄຸມ ແລະ ຄຸ້ມຄອງການລົງທຶນ, ການກໍ່ສ້າງຂອງລັດ, ທີ່ຢູ່ອາໄສເປັນປັດໄຈສຳຄັນໃນການດຳລົງຊີວິດ, ເປັນຄວາມຕ້ອງການ ແລະ ສິດທິຂັ້ນພື້ນຖານຂອງມະນຸດ, ເຊິ່ງເປັນຕົວຊີ້ບອກເຖິງຄຸນນະພາບຊີວິດ, ສຸຂາອະນາໄມ, ຄວາມປອດໄພ ແລະ ຄວາມໝັ້ນຄົງ, ຫຼຸດຜ່ອນຄວາມທຸກຍາກ ແລະ ປະກອບສ່ວນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດ. ການຄຸ້ມຄອງການອອກແບບກໍ່ສ້າງ ແລະ ລາຄາຫົວໜ່ວຍ ເປັນເຄື່ອງມືສຳຄັນໃຫ້ແກ່ການຄຸ້ມຄອງການລົງທຶນໃຫ້ມີປະສິດທິຜົນ ແລະ ປະສິດທິພາບ. ກອງປະຊຸມຄັ້ງນີ້ມີບົດບາດສຳຄັນໃນການນຳເອົານິຕິກຳນີ້ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ເຊິ່ງບໍ່ພຽງແຕ່ເປັນການເຜີຍແຜ່, ແຕ່ຫາກຍັງເປັນການແລກປ່ຽນຄວາມຮູ້, ຄວາມເຂົ້າໃຈ ໃຫ້ໄປໃນລວງດຽວກັນ ແລະ ການນຳໃຊ້ນິຕິກຳໃນຕໍ່ໜ້າ ໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ. ແຂວງສາລະວັນ. ພິທີຈັດຂຶ້ນທີ່ບ້ານບຶງໄຊ ໂດຍການເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງສາລະວັນ, ປະລິນຍາເອກ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ, ພ້ອມດ້ວຍການນຳຂອງແຂວງ, ເມືອງ, ບັນດາເມືອງອ້ອມຂ້າງແຂວງ, ພະແນກການ, ອົງການທຽບເທົ່າ, ເລຂາພັກ, ນາຍບ້ານ 24 ບ້ານ, ຕະຫຼອດຮອດແຂກຖືກເຊີນ ແລະ ປະຊາຊົນເຂົ້າຮ່ວມ. ທ່ານ ບຸນສາ ຄຽມມະນີຂັນໄຊ ປະທານຄະນະກຳມະການປົກຄອງເມືອງສາລະວັນ ໄດ້ລາຍງານການກຽມຄວາມພ້ອມຮອບດ້ານໃຫ້ຮູ້ວ່າ ຕາແສງບຶງໄຊມີເນື້ອທີ່ກວມເອົາທັງໝົດ 43,827 ເຮັກຕາ, ກວມເອົາ 24 ບ້ານ, ມີພົນລະເມືອງທັງໝົດ 23,565 ຄົນ, 26,061 ຄອບຄົວ, 3,730 ຫຼັງຄາເຮືອນ. ປະຊາຊົນສ່ວນໃຫຍ່ເຮັດການຜະລິດກະສິກຳເປັນອາຊີບຫຼັກ, ກວມເອົາ 80 ສ່ວນຮ້ອຍ, ອາຊີບຄ້າຂາຍ 19 ສ່ວນຮ້ອຍ ແລະ ອາຊີບອື່ນໆອີກຈຳນວນໜຶ່ງ. ການສ້າງຕັ້ງຕາແສງບຶງໄຊໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ, ແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ. ເຊິ່ງແມ່ນອົງຄະນະພັກຮາກຖານໜຶ່ງ ປະກອບມີ 27 ໜ່ວຍພັກຮາກຖານຂຶ້ນກັບຄະນະພັກຮາກຖານທັງໝົດຫ້າສະຫາຍ, ສະມາຊິກພັກ 429 ສະຫາຍ, ຍິງ 86 ສະຫາຍ, ປະກອບມີຫ້າໜ່ວຍງານວິຊາສະເພາະ, ບໍລິຫານ, ປົກຄອງ, ເສດຖະກິດ, ການເງິນ, ວັດທະນະທຳ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພັກ, ອົງການຈັດຕັ້ງມະຫາຊົນ, ມີພະນັກງານທັງໝົດ 13 ທ່ານ, ຍິງໜຶ່ງທ່ານ. ໃນພິທີໄດ້ມີການຜ່ານຂໍ້ຕົກລົງສະບັບເລກທີ 229/ຄປຂ ວ່າດ້ວຍການສ້າງຕັ້ງຕາແສງບຶງໄຊຢ່າງເປັນທາງການ ແລະ ຂໍ້ຕົກລົງສະບັບເລກທີ 32, 33 ແລະ 37 ວ່າດ້ວຍການແຕ່ງຕັ້ງທ່ານ ດາວອນ ເຄນຍານີ ກຳມະການພັກເມືອງເປັນປະທານ, ທ່ານ ພວງແກ້ວ ປະທຸມລິດ ແລະ ຮ້ອຍໂທ ບົງຂຽນ ເສົາກົມກິ່ງແກ້ວ ເປັນຮອງປະທານຄະນະກຳມະການປົກຄອງຕາແສງບຶງໄຊ. ໃນຕອນທ້າຍ, ທ່ານ ປະເດີມພອນ ສົນທະນີ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດແນວທາງ ໂດຍເນັ້ນໃຫ້ຄະນະກຳມະການປົກຄອງຕາແສງ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນໄດ້ມີພິທີຕັດແຖບຜ້າ, ເປີດປ້າຍສຳນັກງານຄະນະກຳມະການປົກຄອງຕາແສງບຶງໄຊຢ່າງເປັນທາງການ. ພິທີໄດ້ຈັດຂຶ້ນໃນວັນທີ 13 ມີນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ທະວີໄຊ ເໝົາຊົມພູ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ປະຈຳປີ 2024 ເຊິ່ງຄະນະຊາວໜຸ່ມນະຄອນຫຼວງວຽງຈັນປະກອບມີຄະນະຊາວໜຸ່ມປະຊາຊົນປະຕິວັດລາວ 51 ພາກສ່ວນ, ໃນນີ້ປະເມີນໄດ້ປະເພດແຂງ 51 ພາກສ່ວນ, ມີໜ່ວຍຊາວໜຸ່ມທັງໝົດ 1,025 ໜ່ວຍ. ຕີລາຄາປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໄດ້ປະເພດແຂງ 992 92 ໜ່ວຍ ເທົ່າກັບ 97%, ບໍ່ໄດ້ປະເມີນ 33 ໜ່ວຍ, ມີສະມາຊິກຊາວໜຸ່ມທັງໝົດ 40,940 ສະຫາຍ, ປະເພດແຂງ 36,681 ສະຫາຍ ເທົ່າກັບ 90%, ປະເພດກາງ 1,662 ສະຫາຍ, ປະເພດອ່ອນ 12 ສະຫາຍ, ບໍ່ໄດ້ປະເມີນ 2,648 ສະຫາຍ, ໄດ້ສ້າງຕັ້ງກອງອາສາສະໝັກຊາວໜຸ່ມຕະລຸມບອນທັງໝົດ 50 ກອງ, ຂະຫຍາຍໃໝ່ໄດ້ຈຳນວນ 15 ໜ່ວຍ, ໃນນີ້ປະຈຳຢູ່ເມືອງ 10 ກອງ ແລະ ປະຈຳຢູ່ຮາກຖານ, ໜ່ວຍຮາກຖານພະແນກການ, ອົງການທຽບເທົ່າອ້ອມຂ້າງ ນະຄອນຫຼວງວຽງຈັນ 40 ກອງ, ມີສະມາຊິກທັງໝົດ 1,474 ສະຫາຍ, ເຄື່ອນໄຫວຕາມສິດພາລະບົດບາດຕາມລະບຽບຂອງກອງອາສາສະໝັກຊາວໜຸ່ມຕະລຸມບອນ, ປະກອບສ່ວນຊ່ວຍເຫຼືອສັງຄົມເຊັ່ນ ການບໍລິຈາກເລືອດ, ວຽກຕ້ານແລ້ງຕ້ານຖ້ວມ, ວຽກງານປ້ອງກັນຄວາມສະຫງົບ, ປະຈັນບານເຮັດໜ້າທີ່ປິ່ນປົວ ແລະ ໜ່ວຍກູ້ໄພ, ໂຄສະນາການຂັບຂີ່ປອດໄພຕາມທ້ອງຖະໜົນ, ຕິດພັນກັບການຜັນຂະຫຍາຍສອງວາລະແຫ່ງຊາດ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໄດ້ 195 ຄັ້ງ. ນອກຈາກນີ້, ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ຍັງໄດ້ເຄື່ອນໄຫວຕາມສິດໜ້າທີ່ພາລະບົດບາດຂອງຕົນ, ເຊິ່ງມີແຜນການເຄື່ອນໄຫວແຕ່ລະໄລຍະຢ່າງລະອຽດ, ຈຶ່ງເຮັດໃຫ້ການຈັດຕັ້ງຊາວໜຸ່ມແຕ່ລະຂັ້ນມີການເຄື່ອນໄຫວທີ່ພົ້ນເດັ່ນ. ຄະນະຜູ້ແທນສະຫະພັນແມ່ຍິງສະພາແຫ່ງຊາດ ນຳໂດຍທ່ານນາງ ວິໄສ ສິດທິລາດ ຮອງປະທານກຳມາທິການແຜນການການເງິນ ແລະ ການກວດສອບ, ທັງເປັນປະທານສະຫະພັນແມ່ຍິງສະພາແຫ່ງຊາດ ໄດ້ລົງພົບປະຢ້ຽມຢາມເພື່ອແລກປ່ຽນບົດຮຽນການນຳພາຈັດຕັ້ງປະຕິບັດວຽກງານ ຮ່ວມກັບສະຫະພັນແມ່ຍິງເມືອງນາຊາຍທອງ, ທັງເປັນການຮັດແໜ້ນຄວາມສາມັກຄີຮ່ວມກັນ. ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ໂດຍການຕ້ອນຮັບຂອງທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ, ທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງ, ພ້ອມດ້ວຍສະມາຊິກສະຫະພັນແມ່ຍິງເຂົ້າຮ່ວມ ໃນວັນທີ 13 ມີນາ 2026 ຢູ່ທີ່ສະໂມສອນຂອງເມືອງດັ່ງກ່າວ. ໃນໂອກາດນີ້ ທ່ານ ສຸລິວັນ ພົມມະຫາໄຊ ກໍໄດ້ກ່າວຕ້ອນຮັບ, ເຊິ່ງການລົງມາເຄື່ອນໄຫວທັດສະນະສຶກສາ, ພົບປະຢ້ຽມຢາມ ແລະ ແລກປ່ຽນບົດຮຽນມື້ນີ້ ຖືວ່າເປັນການເຕົ້າໂຮມຄວາມສາມັກຄີ ລະຫວ່າງສະຫະພັນແມ່ຍິງສະພາແຫ່ງຊາດ ແລະ ສະຫະພັນແມ່ຍິງເມືອງນາຊາຍທອງ, ທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນທາງປະຫວັດສາດຂອງພັກຂອງຊາດ ແລະ ຊົມເຊີຍຜົນສຳເລັດໃນຫຼາຍວຽກງານ ໃຫ້ມີບັນຍາກາດ ແລະ ມີຂະບວນຟົດຟື້ນ. ພ້ອມດຽວກັນນີ້, ການລົງເຄື່ອນໄຫວຄັ້ງນີ້ກໍເປັນອີກກ້າວໜຶ່ງທີ່ສຳຄັນໃນການສົ່ງເສີມ ແລະ ພັດທະນາວຽກງານຂອງສະຫະພັນແມ່ຍິງ, ເປັນໂອກາດທີ່ໄດ້ພົບປະແລກປ່ຽນປະສົບການ ອັນຈະນຳໄປສູ່ການຮ່ວມມື ແລະ ການພັດທະນາຮ່ວມກັນໃນອະນາຄົດ. ທ່ານນາງ ວິໄສ ສິດທິລາດ ກໍໄດ້ລາຍງານການເຄື່ອນໄຫວຜົນສຳເລັດໂດຍຫຍໍ້, ການນຳພາວຽກງານຂອງສະຫະພັນແມ່ຍິງສະພາແຫ່ງຊາດ ມີຄະນະບໍລິຫານງານທັງໝົດເກົ້າສະຫາຍ, ມີ 16 ໜ່ວຍ, ມີສະຫະພັນແມ່ຍິງທັງໝົດ 178 ສະຫາຍ. ໃນນີ້ໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 5 ຈຳນວນຫ້າສະຫາຍ. ໃນໄລຍະຜ່ານມາ ໄດ້ສົ່ງເສີມກໍ່ສ້າງພະນັກງານນຳພາຄຸ້ມຄອງເພດຍິງໃຫ້ເປັນລະບົບຢ່າງຕໍ່ເນື່ອງ ເພື່ອໃຫ້ກາຍເປັນພະນັກງານລຸ້ນສືບທອດ. ໃນໄລຍະຜ່ານມາ, ສະມາຊິກສະຫະພັນແມ່ຍິງສະພາແຫ່ງຊາດ ໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ຂອງຕົນໃນຖານະເປັນສະມາຊິກສະພາແຫ່ງຊາດ, ເປັນເສນາທິການໃຫ້ແກ່ກຳມາທິການ, ຄະນະເລຂາທິການ ແລະ ບັນດາກົງຈັກຂອງຄະນະປະຈຳສ້າງຕັ້ງຂຶ້ນມາຕາມສາມພາລະບົດບາດຂອງສະພາແຫ່ງຊາດ ຕາມການມອບໝາຍຢ່າງຕັ້ງໜ້າ. ດັ່ງນັ້ນ, ໃນຕໍ່ໜ້າ ເພື່ອຍົກສູງຄຸນນະພາບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງສະພາແຫ່ງຊາດ, ພວກເຮົາຈະໄດ້ສຸມໃສ່ຈັດຕັ້ງຜັນຂະຫຍາຍທິດທາງວຽກງານແຕ່ລະດ້ານທີ່ສູນກາງສະຫະພັນແມ່ຍິງວາງອອກ ຕາມແຜນທີ່ໄດ້ຖືກຮອງຮັບໃນກອງປະຊຸມໃຫຍ່ຂອງຄະນະສະຫະພັນແມ່ຍິງແຫ່ງຊາດຄັ້ງທີ 6 ຜ່ານມາ. ໃຫ້ເປັນການເຄື່ອນໄຫວວຽກງານແຕ່ລະໄລຍະຂອງຕົນ, ໂດຍສະເພາະວຽກງານພົວພັນ ແລະ ຮ່ວມມືກັບພາຍນອກ, ເພື່ອສືບຕໍ່ແລກປ່ຽນບົດຮຽນ, ປະສົບການໃນການເຄື່ອນໄຫວວຽກງານຂອງສະຫະພັນແມ່ຍິງຢູ່ໃນແຕ່ລະຂົງເຂດວຽກງານ. ພາຍຫຼັງສຳເລັດການຢ້ຽມຢາມພົບປະລະຫວ່າງຄະນະຜູ້ແທນສະຫະພັນແມ່ຍິງແຫ່ງຊາດ ແລະ ສະຫະພັນແມ່ຍິງເມືອງນາຊາຍທອງ ກໍໄດ້ໄປທັດສະນະສຶກສາຢ້ຽມຢາມສວນບັນດາເຜົ່າເມືອງນາຊາຍທອງ, ເຊິ່ງເປັນສະຖານທີ່ທ່ອງທ່ຽວທາງວັດທະນະທຳທີ່ເປັນເອກະລັກຂອງເມືອງ ແລະ ມີກິດຈະກຳລວມເອົາບັນດາເຜົ່າຕ່າງໆຂອງລາວ ໃຫ້ນັກທ່ອງທ່ຽວໄດ້ຮັບຮູ້, ເປັນບົດຮຽນ ແລະ ຄວາມຮູ້ແກ່ຜູ້ທີ່ມາທ່ຽວຊົມ, ກໍຄືສະຫະພັນແມ່ຍິງທີ່ໄດ້ເຂົ້າຮ່ວມໃນຄັ້ງນີ້ອີກດ້ວຍ. ສິລິລາດ ທົງສິງທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບຄະນະວິຊາການຂັ້ນສູງຈາກນະຄອນເຊັນປີເຕີສເບີກ ສະຫະພັນຣັດເຊຍ, ເຊິ່ງນຳໂດຍທ່ານ ການກາໂນບ ຮອງຫົວໜ້າການພົວພັນຕ່າງປະເທດນະຄອນເຊັນປີເຕີສເບີກ, ໃນວັນທີ 13 ມີນາ 2026 ຢູ່ທີ່ຫ້ອງຮັບແຂກຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໃນໂອກາດທີ່ທ່ານຮອງເຈົ້າຄອງໄດ້ຍ້ອງຍໍຕີລາຄາສູງຕໍ່ການເດີນທາງມາຢ້ຽມຢາມຂອງຄະນະ, ເຊິ່ງໄດ້ສະແດງໃຫ້ເຫັນເຖິງການຜັນຂະຫຍາຍເນື້ອໃນບົດບັນທຶກຊ່ວຍຈຳ ທີ່ການນຳທັງສອງຝ່າຍໄດ້ຮ່ວມກັນລົງນາມໃນຕົ້ນປີ 2025 ທີ່ຜ່ານມາ ໃຫ້ປາກົດຜົນເປັນຈິງ. ພິເສດກໍແມ່ນການເພີ່ມທະວີສາຍພົວພັນພິເສດອັນສະໜິດແໜ້ນຂອງທັງສອງນະຄອນ ລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນເຊັນປີເຕີສເບີກ ໃຫ້ແຕກດອກອອກຜົນ, ນັບມື້ມີຄວາມເຂັ້ມແຂງເທື່ອລະກ້າວ. ພ້ອມດຽວກັນນີ້, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ລາຍງານການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ ໃນຖານະເປັນສູນກາງທາງດ້ານການເມືອງ, ເສດຖະກິດສັງຄົມຂອງປະເທດ. ໄລຍະຜ່ານມາ ໄດ້ສຸມທຸກກຳລັງໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາເສດຖະກິດການເງິນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ການຜະລິດອຸດສາຫະກຳ, ກະສິກຳ, ຫັດຖະກຳ ແລະ ການພັດທະນາຕົວເມືອງແບບຍືນຍົງ, ສ້າງເຄືອຂ່າຍການຜະລິດພາຍໃນ, ຍົກສູງມາດຕະຖານສິນຄ້າ, ການສ້າງຕະຫຼາດສິນຄ້າພາຍໃນ ແລະ ຕ່າງປະເທດ, ຕິດພັນກັບການສ້າງບຸກຄະລາກອນທີ່ມີຄວາມຊຳນານໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ເປັນມິດກັບສິ່ງແວດລ້ອມ. ນະຄອນຫຼວງວຽງຈັນຖືສຳຄັນຕໍ່ແນວທາງການຂະຫຍາຍເພີ່ມມິດຫຼຸດຜ່ອນສັດຕູ, ເສີມຂະຫຍາຍສາຍພົວພັນຮ່ວມມືແບບສອງຝ່າຍ ແລະ ຫຼາຍຝ່າຍຢ່າງຕັ້ງໜ້າ, ໂດຍຮັບປະກັນການຮັກສາ ແລະ ເສີມຂະຫຍາຍສາຍພົວພັນຮ່ວມມືເມືອງມິດຕະພາບກັບບັນດານະຄອນຂອງແຂວງ, ພາກພື້ນ ແລະ ສາກົນ. ປັດຈຸບັນນະຄອນຫຼວງວຽງຈັນໄດ້ພົວພັນ ແລະ ຮ່ວມມືກັບ 20 ປະເທດ, 75 ນະຄອນ, ແຂວງ ແລະ ເມືອງ, ສ້າງເປັນນະຄອນມິດຕະພາບນຳກັນແລ້ວ 18 ນະຄອນ, ແຂວງ ຕາມທິດທາງ ຕາມທິດຊີ້ນຳຂອງການນຳຂັ້ນສູງຂອງທັງສອງປະເທດລາວ-ຣັດເຊຍ, ໂດຍສະເພາະແມ່ນການຮ່ວມລົງນາມໃນບົດບັນທຶກການຮ່ວມມືທີ່ກວມເອົາຫຼາຍຂົງເຂດວຽກງານຂອງສອງນະຄອນ ທີ່ຈະຕ້ອງໄດ້ຮ່ວມກັນຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງໃນອະນາຄົດຕໍ່ໜ້າ. ຮອງເຈົ້າຄອງຍັງໄດ້ຕາງໜ້າໃຫ້ອົງຄະນະພັກ, ອົງການປົກຄອງ ແລະ ປະຊາຊົນນະຄອນຫຼວງວຽງຈັນ ສະແດງຄວາມຂອບໃຈມາຍັງທ່ານພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມພວກເຮົາດ້ວຍໄມຕີຈິດມິດຕະພາບ ແລະ ຫວັງວ່າທ່ານຈະຊ່ວຍຊຸກຍູ້ໃຫ້ນະຄອນຫຼວງວຽງຈັນ ແລະ ນະຄອນເຊັນປີເຕີສເບີກ ສາມາດສ້າງຕັ້ງຮ່ວມມືຢ່າງແໜ້ນແຟ້ນ ເພື່ອຊ່ວຍເຫຼືອເພີ່ມພູນຄູນສ້າງເຊິ່ງກັນແລະກັນໃນຕໍ່ໜ້າ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນການປະກອບສ່ວນພັດທະນາປະເທດຊາດ, ເຊິ່ງລັດຖະບານລາວໄດ້ຕົກລົງປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ໃນຖານະນັກທຸລະກິດທີ່ມີຜົນງານດີເດັ່ນ ໃນການປະກອບສ່ວນທຶນຮອນສ່ວນຕົວ ເຂົ້າໃນໂຄງການກໍ່ສ້າງ ແລະ ປັບປຸງໂຮງຮຽນປະຖົມສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ລວມມູນຄ່າ 4 ຕື້ 999 ລ້ານກວ່າກີບ, ອີງຕາມເອກະສານການຕົກລົງຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 35/ນຍ ແລະ ການສະເໜີຈາກຄະນະຈັດຕັ້ງສູນກາງພັກ. ທ່ານ ອຸທັນ ໄຕລິດທິ ແມ່ນຜູ້ທີ່ມີຄວາມມຸ່ງໝັ້ນ ແລະ ເສຍສະຫຼະສູງທີ່ໄດ້ປະກອບສ່ວນວັດຖຸ ແລະ ທຶນຮອນເຂົ້າໃນວຽກງານການສຶກສາ. ເຊິ່ງຜົນງານດັ່ງກ່າວຖືເປັນການປະກອບສ່ວນອັນສຳຄັນຍິ່ງເຂົ້າໃນການສ້າງສາພັດທະນາພື້ນຖານໂຄງລ່າງດ້ານການສຶກສາຢູ່ທ້ອງຖິ່ນ, ຊ່ວຍສ້າງໂອກາດໃຫ້ເດັກນ້ອຍລາວໄດ້ມີສະຖານທີ່ຮຽນຮູ້ທີ່ທັນສະໄໝ ແລະ ປອດໄພ. ທັງນີ້ທ່ານນາຍົກລັດຖະມົນຕີຍັງໄດ້ມອບສິດໃຫ້ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ເປັນຜູ້ຕາງໜ້າໃຫ້ກັບລັດຖະບານໃນການປະກອບພິທີປະດັບຫຼຽນໄຊອັນຊົງກຽດນີ້ ໃຫ້ແກ່ຜູ້ກ່ຽວຢ່າງເປັນທາງການ. ການຍ້ອງຍໍໃນຄັ້ງນີ້ບໍ່ພຽງແຕ່ເປັນການໃຫ້ກຽດຕໍ່ບຸກຄົນເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ພາກສ່ວນທຸລະກິດເຫັນໄດ້ເຖິງຄວາມສຳຄັນຂອງການມີສ່ວນຮ່ວມກັບສັງຄົມ, ເພື່ອຮ່ວມກັນສ້າງອະນາຄົດຂອງຊາດໃຫ້ເຂັ້ມແຂງຂຶ້ນເລື້ອຍໆ. ພິທີປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນໃນວັນທີ 12 ມີນາ 2026 ຢູ່ທີ່ໂຮງຮຽນປະຖົມສີວິໄລ ເມືອງປາກຊັນ, ເຊິ່ງໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານການນຳພັກລັດຂັ້ນສູນກາງ, ແຂວງບໍລິຄຳໄຊ, ເມືອງ ແລະ ອຳນາດການປົກຄອງບ້ານເຂົ້າຮ່ວມ. ວັນທີ 13 ມີນາ 2026 ຄະນະໂຄສະນາອົບຮົມ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງ ແລະ ປກສ ນະຄອນຫຼວງວຽງຈັນ ໃນນາມຄະນະຮັບຜິດຊອບໂຄສະນາໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງ ຫຼື ລົດເມດ່ວນ BRT ໄດ້ສືບຕໍ່ລົງເຜີຍແຜ່ໂຄສະນາ ສ້າງຄວາມເຂົ້າໃຈກ່ຽວກັບໂຄງການ ແລະ ການສັນຈອນໃນຕົວເມືອງໃຫ້ແກ່ຄູອາຈານ ແລະ ນ້ອງນັກຮຽນ ມສ ເຈົ້າອະນຸວົງ. ນຳໂດຍທ່ານ ປະທຸມພອນ ສາມົນຕີ ຄະນະຮັບຜິດຊອບຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນ ປກສ ນະຄອນຫຼວງວຽງຈັນ. ມີບັນດາຜູ້ອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ແລະ ນັກຮຽນເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບໂຄງການໄດ້ເຜີຍແຜ່ເອກະສານ ໂດຍໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມມີລາຄາຕໍ່ໂດຍສານລາຄາເລີ່ມຕົ້ນ 7000 ກີບຕໍ່ຖ້ຽວ, ປະກອບມີຊ່ອງຈະລາຈອນສະເພາະສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ ແລະ ບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ແທນການນຳໃຊ້ພາຫະນະສ່ວນຕົວ ແລະ ເທື່ອລະກ້າວ. ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້, ການນຳໃຊ້ບໍລິການລົດເມດ່ວນ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນ, ນັກສຶກສາ ໃນໄລຍະທີ່ມີນ້ຳມັນສູງຕື່ມອີກ. ນອກນີ້, ບັນດາຜູ້ເຂົ້າຮ່ວມຮັບຟັງການເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນ ເກົ້າເສັ້ນທາງໃນນະຄອນຫຼວງວຽງຈັນ ທັງນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ, ຫຼີກລ່ຽງການເກີດອຸບັດຕິເຫດ. ຈາກນີ້, ໃນພິທີ, ຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມດ່ວນ BRT. ພ້ອມກັນນີ້, ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມຮັບຟັງ. ເຊິ່ງການລົງເຜີຍແຜ່ ແລະ ໂຄສະນາດັ່ງກ່າວ ແມ່ນເພື່ອເຮັດໃຫ້ປະຊາຊົນຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຄູອາຈານ ແລະ ນັກຮຽນໄດ້ຮັບຮູ້, ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນ ແລະ ຜົນປະໂຫຍດທີ່ຈະໄດ້ຮັບຈາກການນຳໃຊ້ລົດເມດ່ວນ BRT, ຮັບຮູ້ເຖິງແນວທາງນະໂຍບາຍຂອງພາກລັດໃນການສ້າງສາ ແລະ ພັດທະນາປະເທດຊາດໃຫ້ທ່ວງທັນກັບສະພາບໃນຍຸກປັດຈຸບັນ, ແນໃສ່ແກ້ໄຂບັນຫາການສັນຈອນແອອັດ ໂດຍການຫັນມາໃຊ້ລົດເມດ່ວນ BRT ໃນການເດີນທາງ, ໂດຍສະເພາະໃນໄລຍະເປີດໃຫ້ບໍລິການໃໝ່ ແມ່ນໃຫ້ຂີ່ຟຣີໃນໄລຍະ 2 ເດືອນ, ແຕ່ເດືອນມີນາ ຫາເດືອນພຶດສະພາ 2026. ໃນວັນທີ 13 ມີນາ 2026 ທີ່ສູນຝຶກອົບຮົມແມ່ຍິງລາວ, ສະມາຄົມເພື່ອການພັດທະນາແມ່ຍິງ ແລະ ການສຶກສາກົດໝາຍ, ໂດຍການເປັນປະທານຂອງທ່ານນາງ ຜ່ອງສີ ປັນຍານຸວົງ, ປະທານຄະນະບໍລິຫານງານສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ, ທ່ານນາງ ບົວພັນ ລັດທິດາ, ຄະນະບໍລິຫານງານສະມາຄົມ, ທ່ານນາງ ສຸພອນ ວໍລະວົງ, ທີ່ປຶກສາອາວຸໂສຂອງສະມາຄົມ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການລາຍງານຜົນການຈັດຕັ້ງປະຕິບັດກິດຈະກຳ ແລະ ສະຫຼຸບລາຍງານການເງິນໃນໄລຍະປີ 2025 ທີ່ຜ່ານມາ, ຜ່ານທິດທາງແຜນການໃນຕໍ່ໜ້າໃຫ້ແກ່ບັນດາສະມາຊິກຂອງສະມາຄົມ, ຄູ່ຮ່ວມງານທາງພາກລັດ, ອົງການຈັດຕັ້ງສັງຄົມ ແລະ ຜູ້ໃຫ້ທຶນໄດ້ຮັບຮູ້ເຖິງຜົນຂອງສະມາຄົມທີ່ໄດ້ປະຕິບັດສຳເລັດໃນໄລຍະຜ່ານມາ. ໃນໂອກາດນີ້, ທ່ານນາງ ອິນທະນາ ບຸບຜາສະຫວັນ, ຜູ້ອຳນວຍການສະມາຄົມ ໄດ້ນຳສະເໜີລາຍງານຜົນງານຈາກການດຳເນີນໂຄງການໃນໄລຍະ 1 ປີທີ່ຜ່ານມາ ໃນການຈັດຕັ້ງປະຕິບັດກິດຈະກຳຂອງສະມາຄົມ, ພ້ອມດ້ວຍຜົນໄດ້ຮັບ, ບັນດາສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າ. ເຊິ່ງຜົນສຳເລັດຂອງການດຳເນີນງານຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກບັນດາຜູ້ໃຫ້ທຶນທີ່ສຳຄັນເຊັ່ນ ອົງການເຮວິຕັດ, ມູນນິທິເອເຊຍ, ແຜນງານເຊກາ, ອົງການແຄ ແລະ ສະຖານທູດຝຣັ່ງ. ຜ່ານການດຳເນີນງານໃນຫຼາຍປີຜ່ານມາ, ສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍແມ່ຍິງ ໄດ້ມີບົດບາດສຳຄັນໃນການສົ່ງເສີມສິດທິຂອງແມ່ຍິງ, ການຕ້ານຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ພ້ອມທັງສົ່ງເສີມໃຫ້ແມ່ຍິງ, ໂດຍສະເພາະກຸ່ມທີ່ທຸກຍາກ, ດ້ອຍໂອກາດ ແລະ ຜູ້ທີ່ຖືກໃຊ້ຄວາມຮຸນແຮງ ສາມາດເຂົ້າເຖິງຂະບວນການຍຸຕິທຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ຫຼາຍຂຶ້ນ. ເຊິ່ງຜົນສຳເລັດທີ່ສະມາຄົມໄດ້ບັນລຸໃນໄລຍະຜ່ານມານີ້ ເປັນຫຼັກຖານສຳຄັນທີ່ສະທ້ອນໃຫ້ເຫັນວ່າ ການຮ່ວມມືລະຫວ່າງພາກລັດ, ອົງການຈັດຕັ້ງສັງຄົມ ແລະ ຊຸມຊົນ ແມ່ນປັດໄຈສຳຄັນໃນການຂັບເຄື່ອນວຽກງານດ້ານສິດທິແມ່ຍິງ ແລະ ການເຂົ້າເຖິງຄວາມຍຸຕິທຳ. ໄຟເບີ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ແຂວງຂອນແກ່ນ, ລາຊະອານາຈັກໄທ ໃນລະຫວ່າງວັນທີ 12 ຫາ 13 ມີນາ 2026 ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ຄຳເພັດ ສົມວໍລະຈິດ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ມົງຄຸນ ຈິລະໄຊຊະນະກຸນ ຮອງໄອຍະການສູງສຸດແຫ່ງລາຊະອານາຈັກໄທ, ທ່ານ ລີຊາດ ຟີລິບປາ ປະທານສະຖາບັນຊ່ວຍເຫຼືອທາງດ້ານກົດໝາຍ ແລະ ວິຊາການແຫ່ງລາຊະອານາຈັກລຸກຊຳບວກ, ທ່ານ ແຄສເຊນເດຍ ເລເນເວຍ ອຸປະທູດແຫ່ງລາຊະອານາຈັກລຸກຊຳບວກປະຈຳລາຊະອານາຈັກໄທ, ມີກົງສຸນໄທແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳແຂວງ, ມີບັນດາທ່ານຄະນະຜູ້ແທນຂັ້ນສູງ ພ້ອມດ້ວຍພະນັກງານໄອຍະການສອງຝ່າຍເຂົ້າຮ່ວມ. ໃນວາລະກອງປະຊຸມດັ່ງກ່າວ ໄດ້ຮັບຟັງການນຳສະເໜີຫົວຂໍ້ຕ່າງໆ ທີ່ຍົກໃຫ້ເຫັນບັນຫາກ່ຽວກັບອາຊະຍາກຳທາງໄຊເບີ ໄດ້ກາຍເປັນບັນຫາໄພຂົ່ມຂູ່ຕໍ່ຄວາມໝັ້ນຄົງຂອງບັນດາປະເທດໃນພາກພື້ນ ແລະ ໃນໂລກ ທີ່ກຳລັງແຜ່ລະບາດຢ່າງກວ້າງຂວາງ ແລະ ຮຸນແຮງ, ເຊິ່ງໄດ້ມີຫົວຂໍ້ສົນທະນາ ແລະ ແລກປ່ຽນກໍຄື ສະພາບການຂອງອາຊະຍາກຳທາງລະບົບຄອມພິວເຕີ ແລະ ສູນຫຼອກລວງໃນອາຊີຕາເວັນອອກສຽງໃຕ້ ຫຼື ສະແກມເຊັນເຕີ ແລະ ມາດຕະການທີ່ມີປະສິດທິຜົນໃນການຕ້ານກັບບັນຫາດັ່ງກ່າວ. ອາຊະຍາກຳທາງລະບົບຄອມພິວເຕີ ແລະ ສູນຫຼອກລວງໃນລາຊະອານາຈັກໄທ, ອາຊະຍາກຳທາງລະບົບຄອມພິວເຕີ ແລະ ສູນຫຼອກລວງໃນ ສປປ ລາວ, ສົນທິສັນຍາວ່າດ້ວຍອາຊະຍາກຳທາງລະບົບຄອມພິວເຕີຂອງສະຫະປະຊາຊາດ ແລະ ການຈັດຕັ້ງປະຕິບັດສົນທິສັນຍາດັ່ງກ່າວ, ການເຊື່ອມໂຍງຊາຍແດນ, ການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ MLA ແລະ ການຮ່ວມມືທາງດ້ານກົດໝາຍສາກົນໃນການຕ້ານອາຊະຍາກຳທາງລະບົບຄອມພິວເຕີໃນອາຊຽນ. ການກວດສອບ ແລະ ການສືບສວນສອບສວນອາຊະຍາກຳທາງລະບົບຄອມພິວເຕີ ຫຼື ສູນຫຼອກລວງ ສະແກມເຊັນເຕີ, ການສຶກສາກໍລະນີຕົວຈິງແບບເຈາະເລິກກ່ຽວກັບການຟ້ອງຮ້ອງຄະດີອາຊະຍາກຳທາງລະບົບຄອມພິວເຕີ. ໃນໂອກາດດັ່ງກ່າວ, ຄະນະປະທານກອງປະຊຸມໄດ້ເນັ້ນກ່ຽວກັບສະພາບການອາຊະຍາກຳໄຊເບີໃນໂລກ ແລະ ພາກພື້ນກ່ຽວກັບບັນຫາດັ່ງກ່າວ, ແລ້ວເຫັນວ່າສະພາບການດັ່ງກ່າວຕ້ອງໄດ້ຮັບການແກ້ໄຂຢ່າງຮີບດ່ວນ, ເຊິ່ງອາຊະຍາກຳທີ່ພົ້ນເດັ່ນໃນພາກພື້ນນີ້ ແມ່ນສູນກາງການສໍ້ໂກງອອນລາຍ ສະແກມເຊັນເຕີ ທີ່ນຳໃຊ້ການຄ້າມະນຸດເພື່ອບັງຄັບໃຫ້ເຮັດວຽກສໍ້ໂກງທາງໂທລະສັບ ແລະ ອິນເຕີເນັດ ຄໍເຊັນເຕີແກັງ, ການຫຼອກລວງການລົງທຶນ ແລະ ການນຳໃຊ້ເງິນຄຣິບໂຕເພື່ອຟອກເງິນທີ່ໄດ້ມາຈາກການກະທຳຜິດ.